ສາ 2026 ທີ່ວັດສີບຸນເຮືອງວະນາຣາມ ບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ມີພິທີເປີດນຳໃຊ້ຂັນໄດເບຕົງເສີມເຫຼັກ ລົງຫາແຫຼ່ງທ່ອງທ່ຽວຫາດຊາຍຂາວ, ທັງເປັນການເປີດງານທ່ອງທ່ຽວປີໃໝ່ລາວ ຕິດພັນກັບແຫຼ່ງທ່ອງທ່ຽວຫາດຊາຍຂາວ ບ້ານທ່າຄໍ້ ປະຈຳປີພຸດທະສັກກະລາດ 2569 ຄ.ສ. 2026 ໂດຍການເຂົ້າຮ່ວມຂອງທ່ານ ພູເງິນ ຈັນທະສອນ ປະທານຄະນະກຳມະການປົກຄອງເມືອງ, ທ່ານ ພູສະຫວັນ ຈັນທະວົງ ຫົວໜ້າຫ້ອງວ່າການເມືອງ, ທ່ານ ສອນລະສິນ ຄົມທິລາດ ເລຂາພັກຮາກຖານກຸ່ມບ້ານແກ້ງກະເບົາ, ພະອຸດອນ ລັດຕະນະວິໄລ ຄະນະອະທິການວັດສີບຸນເຮືອງພ້ອມຄະນະ, ມີພະສົງ, ສາມະເນນ, ຄະນະພັກຄະນະປົກຄອງບ້ານທ່າຄໍ້, ເຖົ້າແກ່ແນວໂຮມ, ການຈັດຕັ້ງທຸກພາກສ່ວນ ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ສະເຫຼີມສັກ ຈະເລີນສຸກ ເລຂານາຍບ້ານທ່າຄໍ້ ກໍໄດ້ລາຍງານໃຫ້ຮູ້ວ່າ ການກໍ່ສ້າງຂັນໄດທ່າວັດແຄມຂອງ ລົງຫາແຫຼ່ງທ່ອງທ່ຽວຫາດຊາຍຂາວ ແມ່ນໄດ້ປະຕິບັດຕາມການຕົກລົງເຫັນດີເປັນເອກະພາບກັນຂອງການຈັດຕັ້ງປະຊາຊົນພາຍໃນບ້ານທ່າຄໍ້ ພ້ອມດ້ວຍພະສົງພາຍໃນວັດສີບຸນເຮືອງ, ເຊິ່ງໄດ້ເລີ່ມລົງມືກໍ່ສ້າງໃນຄັ້ງວັນທີ 4 ມັງກອນ 2026 ຂະໜາດຂອງຂັນໄດມີຄວາມຍາວ 9 ແມັດ, ກວ້າງ 2 ແມັດ 30 ຊັງຕີແມັດ, ໂດຍນຳໃຊ້ງົບປະມານຈາກການປະກອບສ່ວນຂອງພີ່ນ້ອງຊາວບ້ານທ່າຄໍ້ ທີ່ດຳລົງຊີວິດຢູ່ພາຍໃນ ແລະ ຕ່າງປະເທດ, ຕ່າງເມືອງ, ຕ່າງແຂວງ, ຈາກການຈັດງານບຸນປະເພນີພາຍໃນວັດບ້ານທ່າຄໍ້, ລວມມູນຄ່າການກໍ່ສ້າງທັງໝົດ 125 ລ້ານກີບ. ນອກຈາກນີ້ກໍໄດ້ສ້າງເສັ້ນທາງເບຕົງເສີມເຫຼັກພາຍໃນວັດ ໃຫ້ຕິດຈອດກັບຂັນໄດທາງລົງຫາແຫຼ່ງທ່ອງທ່ຽວຫາດຊາຍຂາວ, ເຊິ່ງມີຄວາມຍາວທັງໝົດ 22 ແມັດ, ກວ້າງ 5 ແມັດ, ລວມມູນຄ່າການກໍ່ສ້າງທັງໝົດ 17 ລ້ານກີບ. ໃນພິທີ ທ່ານ ພູເງິນ ຈັນທະສອນ ປະທານຄະນະກຳມະການປົກຄອງເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກອຳນາດການປົກຄອງ ພ້ອມດ້ວຍປະຊາຊົນຊາວບ້ານທ່າຄໍ້, ເວົ້າລວມເວົ້າສະເພາະ ກໍຄືຄູບາອາຈານພາຍໃນວັດບ້ານທ່າຄໍ້ ທີ່ໄດ້ນຳພາການຈັດຕັ້ງ ແລະ ປະຊາຊົນພາຍໃນບ້ານ ປຸກລະດົມຄວາມສາມັກຄີ, ສ້າງຂັນໄດ ແລະ ທາງເບຕົງເສີມເຫຼັກລົງສູ່ແຫຼ່ງທ່ອງທ່ຽວຫາດຊາຍຂາວ, ເຊິ່ງເປັນແຫຼ່ງທ່ອງທ່ຽວທຳມະຊາດທີ່ຕິດພັນກັບງານບຸນປີໃໝ່ລາວ. ແຫຼ່ງທ່ອງທ່ຽວຫາດຊາຍຂາວ ເປັນແຫຼ່ງທ່ອງທ່ຽວທີ່ມີຄວາມໝາຍຄວາມສຳຄັນຂອງບ້ານທ່າຄໍ້ ແລະ ເມືອງໄຊບູລີ. ໃນແຕ່ລະປີມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວເປັນຈຳນວນຫຼາຍຊ່ວງເທດສະການປີໃໝ່ລາວ, ເຊິ່ງເປັນການສົ່ງເສີມການທ່ອງທ່ຽວ, ກະຕຸກຊຸກຍູ້ເສດຖະກິດຂອງບ້ານ, ເຮັດໃຫ້ປະຊາຊົນມີລາຍໄດ້ເພີ່ມຂຶ້ນ. ທ່ານຍັງໄດ້ກ່າວຕື່ມອີກວ່າ ການຫຼິ້ນບຸນປີໃໝ່ລາວປີນີ້ ໃຫ້ທຸກຄົນຫຼິ້ນດ້ວຍຄວາມເບີກບານມ່ວນຊື່ນ ຕາມຮີດຄອງປະເພນີ, ຮັກສາໄດ້ຄວາມສະຫງົບປອດໄພ. ໃນການລົງຫຼິ້ນນ້ຳກໍໃຫ້ປະຕິບັດຕາມກົດລະບຽບຂອງການຈັດງານ, ມອບໃຫ້ຄະນະພັກຄະນະປົກຄອງບ້ານ ກຳນົດຂອບເຂດໃນການຫຼິ້ນບຸນປີໃໝ່ປີນີ້ຢ່າງຈະແຈ້ງ ເພື່ອຄວາມປອດໄພຂອງນັກທ່ອງທ່ຽວ, ຫຼິ້ນໃຫ້ມີຄວາມເບີກບານມ່ວນຊື່ນ ແລະ ມີຄວາມສະຫງົບປອດໄພ 100 ສ່ວນ 100. ເພື່ອຄວາມເປັນສິລິມົງຄຸນພາຍໃນງານ, ຍັງໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງ, ຈູດທູບທຽນບູຊາພະສີລັດຕະນະໄຕ, ມີການຕັດແຖບຜ້າລັ່ນຄ້ອງເກົ້າບາດ ເພື່ອສະແດງເຖິງການເປີດນຳໃຊ້ຂັນໄດເສັ້ນທາງເບຕົງພາຍໃນວັດ ແລະ ເປີດງານທ່ອງທ່ຽວປີໃໝ່ລາວ ຫາດຊາຍຂາວ ບ້ານທ່າຄໍ້ ຢ່າງເປັນທາງການ.